ະເລີນພອນເນາະ ອອກຕົນຍາດໂຍມ ເຈົ້າພາບ ເຈົ້າສັດທາທັງຫຼາຍ. ມື້ນີ້ກໍຊາວບ້ານນາກາລາເນາະ ລົງມາສືບຕໍ່ເທທາງເບຕົງ ຊຶ່ງຊາວບ້ານນາກາລາກໍໄດ້ລົງມືຈັດຕັ້ງປະຕິບັດເນາະ ເທທາງເບຕົງນີ້ກໍຖືວ່າ15-16 ວັນແລ້ວ ກໍໄດ້ຈັດຕັ້ງປະຕິບັດກັນເປັນໜ່ວຍເນາະ ເປັນຈຸ ມື້ໜຶ່ງກໍຖືວ່າມີໜ່ວຍໜຶ່ງກໍເທໄດ້ຢູ່ຕອນໜຶ່ງເນາະ ມີທັງເບິດຢູ່ສາມໜ່ວຍ. ອາດຕະມາພາບໃນນາມຕາງໜ້າການນຳຂອງບ້ານ ຄະນະການປົກຄອງຊາວບ້ານນາກາລາເນາະ ຂໍຖືໂອກາດແຈ້ງຂ່າວບຸນມາຍັງບັນດາທ່ານອອກຕົນຍາດໂຍມ ເຈົ້າພາບສັດທາທັງຫຼາຍ ຢາກຮ່ວມບຸນນຳກັນເນາະ ສ້າງມາຄາເສີມບາລະມີ ສ້າງເສັ້ນທາງເບຕົງ ເປັນຕົ້ນຮ່ວມເປັນເຈົ້າພາບປະກອບສ່ວນປູນເນາະ ເຫຼັກໄວເມດ ຜ້າຢາງກໍດີ ເຂົ້າໃນການກໍ່ສ້າງເສັ້ນທາງເບຕົງ ອັນກໍຮຽນເຊີນຈະເລີນພອນຮ່ວມບຸນນຳກັນໄດ້. ລະຄາດໝາຍປີນີ້ຈະສູ້ທົນເຮັດທາງເບຕົງໃຫ້ມັນໄດ້ຢູ່ 1000 ກວ່າແມັດເນາະ. ອັນນີ້ກໍອີງໃສ່ການໃຫ້ທິດຊີ້ນຳຂອງການນຳຂອງແຂວງ ຄືທ່ານເຈົ້າແຂວງສະຫວັນນະເຂດເນາະ ທີ່ທາງການນຳຂອງແຂວງເພິ່ນໄດ້ໃຫ້ກຽດມາມອບປູນຈຳນວນ 20 ໂຕນເນາະ ຫີນ 50 ລົດ ຊາຍ 50 ລົດ ແລະ ພິເສດນອກຈາກນັ້ນກໍມີສະມາຊິກສະພາປະຊາຊົນຂັ້ນແຂວງ ກໍໄດ້ມາມອບຢູ່ 10 ລ້ານກີບ ປະກອບສ່ວນໃຫ້ອຳນາດການປົກຄອງສ້າງເສັ້ນທາງເບຕົງນີ້. ແລະ ນອກຈາກນັ້ນ ພະອາຈານຂໍອະນຸໂມທະນາບຸນນຳບັນດາທ່ານຄະນະເຈົ້າພາບ ກໍມີທັງຄອບຄົວທ່ານແດງເນາະ ຮ້ານອັດສີລົດບ້ານນາຄຳນົນນີ້ ເພິ່ນກໍມາມອບໜຶ່ງໂຕນເນາະ ຊີມັງ ແລະ ພິເສດກໍອະນຸໂມທະນາຂອບໃຈນຳທາງເຈົ້າພາບສັດທາຫຼັກ ເປັນຕົ້ນທາງຄອບຄົວທ່ານອ່ອນແກ້ວ ລຸງບຸນນັ້ນ ເພິ່ນກໍໄດ້ໃຫ້ກຽດມອບປູນ 10 ໂຕນ, ພໍ່ເຖົ້າຊິມມາລີມາຈາກສະຫວັນນະເຂດກໍມອບຫ້າໂຕນເນາະ, ໃນນັ້ນກໍມີຄອບຄົວທ່ານນີລະພົນ ໝໍລີລີ ທຸນປະດິດ ຮ້ານຂາຍຄຳເພັດນີລະພົນ ສະຫວັນນະເຂດ ໃນນາມລູກຫຼານໂຍມແມ່ສິລະຄອນ ບົວແກ້ວ ເພິ່ນກໍມອບ 12 ໂຕນເນາະ. ແລະ ນອກຈາກນັ້ນກໍມີຄອບຄົວທາງທ່ານຮອງສາດສະດາຈານບຸນມາກ ອິນທະພອນ ມາຈາກນະຄອນຫຼວງວຽງຈັນນັ້ນ ພ້ອມລູກຫຼານເພິ່ນກໍມອບຢູ່ແປດໂຕນ. ແລະ ໃນປັດຈຸບັນນີ້ປູນຂອງເຮົາໄດ້ສັງລວມແລ້ວຕົກຢູ່ປະມານຢູ່ 45 ໂຕນ ທີ່ບັນດາທ່ານຄະນະເຈົ້າພາບເພິ່ນໄດ້ມອບປະກອບສ່ວນຫັ້ນ. ສະນັ້ນອາດຕະມາພາບໃນນາມປະທານຊີ້ນຳລວມການກໍ່ສ້າງເນາະ ເສັ້ນທາງເບຕົງນີ້ກໍຄືຕາງໜ້າຄະນະນຳຂອງບ້ານ ຂໍອະນຸໂມທະນາ ຂໍສະແດງຄວາມຂອບໃຈມາຍັງບັນດາທ່ານຄະນະເຈົ້າພາບທີ່ໄດ້ປະກອບສ່ວນເຂົ້າໃນການສ້າງເສັ້ນທາງເບຕົງຄັ້ງນີ້ ກໍຈົ່ງມີແຕ່ຄວາມສຸກຄວາມຈະເລີນ ມີຄວາມການກຸ່ງເຮືອງໃນຊີວິດ ໄດ້ມະນຸດສົມບັດ ສະຫວັນສົມບັດ ນິບພານສົມບັດຕະຫຼອດໄປດ້ວຍເທີ້ນ. ຂໍນ້ອມນະມັດສະການ ແລະ ກໍຂໍຈະເລີນພອນ.